ມາເຂົ້າເນື້ອຫາຕໍ່ໄປກັນເລີຍເນາະ. ຄືໃນວິດີໂອກ່ອນຍັງຍາວເກີນໄປເນາະ ແລ້ວຂ້າພະເຈົ້າຈະກະກຽມມາບາງສ່ວນເນາະ ເຊັ່ນວ່າຕົວປຸ່ມເນາະ ຂ້າພະເຈົ້າຈະກັອບປີ້ມາໃສ່ເລີຍເນາະ ແລ້ວໄຟລ໌ຕົວນີ້ຂ້າພະເຈົ້າຈະແນບໄວ້ໃຫ້ພວກທ່ານເດີ້ ນະ ເພື່ອບໍ່ໃຫ້ມັນຍາວເກີນໄປເນາະ. ຕົວນີ້ມັນໃຫ້ມັນມີຟອມ ຮູບແບບຟອມເນາະ ມັນຈະມີປຸ່ມດີລີດຢູ່ນຳນີ້ນຳເນາະ ເອີ້ນວ່າຈະມີປຸ່ມແກ້ໄຂນຳເນາະ ແລ້ວກໍມີປຸ່ມດີລີດນຳເນາະ ນີ້ເນາະ ປຸ່ມດີລີດເນາະ ໃຫ້ມັນອອກມາສະແດງຢູ່ນີ້ເນາະ. ແລ້ວຕົວທີສອງ ດຽວນະ ຂ້າພະເຈົ້າຈະໄປເພີ່ມຕົວເລກລຳດັບໃສ່ເນາະ ຢູ່ເທິງນີ້ເນາະ PHP ແທັບເດີ້ ກົດປຸ່ມແທັບເລີຍ ແລ້ວທ່ານຢາກຕີໃໝ່ກໍໄດ້ເນາະ ໂດໂນຊະເນາະ ໂດລາໂນ ເທົ່າ ລິເລີ່ມເທົ່າໜຶ່ງເນາະ ໃນຕົວນີ້ກໍໃຫ້ມັນ ໂດລາໂນ ບວກໆເນາະ ມັນຈະເພີ່ມຂຶ້ນໃຫ້ນະ ລອງໄປຣີເຟຣຊໃໝ່ເບິ່ງນະ. ຢູ່ໃສອັນນີ້ເນາະ ໂດຍອິນເດັກໂຫຼດ ຫຼືເຮົາໄປຜິດຢູ່ໃສ ມັນບໍ່ແມ່ນເອີເຣີເດີ້ ດຽວປັບຄືນແປັບເນາະ. ອັນນີ້ເຮົາກັອບມາແລ້ວ ຢ່າລືມປ່ຽນຕົວໄອເທັມນີ້ໄປໃສ່ນຳເນາະ ໄອດີເນາະ ນີ້ເນາະ ໄອດີ ນີ້ມັນຈະເພີ່ມລຳດັບຂຶ້ນເນາະ ແລ້ວຈະມີປຸ່ມແກ້ໄຂກັບປຸ່ມດີລີດຢູ່ນີ້ນຳເນາະ ແລ້ວໄປເພີ່ມປຸ່ມເພີ່ມໃໝ່ຢູ່ນີ້ເນາະ ປຸ່ມເພີ່ມໃໝ່ຂ້າພະເຈົ້າກໍໄດ້ກຽມມາຢູ່ໃນນີ້ເນາະ ແທັກ A ນີ້ນະ ແທັກ A ຢູ່ກອງກາດເຮດເດີເນາະ ເອົາໄປໄວ້ໃສ່ກອງກາດເຮດເດີຕົວນີ້ ໄປແທນຄຳວ່າຕົວນີ້ເນາະ. ໂອເຄ ຮູດ ເອີ້ນໄປຫາເຮົາຄຣີເອດເລີຍເນາະ. ອັນນີ້ຂ້າພະເຈົ້າຈະປ່ຽນໃຊ້ຄຳວ່າເພີ່ມໃໝ່ ເພີ່ມໃໝ່ ໄປຣີເຟຣຊໃໝ່ເດີ້ ມັນປຸບຂຶ້ນມາ ນີ້ ເວລາເຮົາກົດໄປນີ້ ມັນຈະໄປເອີ້ນໃຊ້ຫາຄຣີເອດເລີຍເນາະ. ນີ້ມັນຈະມີເຮົາຮູດໃສ່ ນີ້ເນາະ ຈະເອີ້ນໃຊ້ຕົວນີ້ເນາະ ແຕ່ຕົວນີ້ເຮົາຍັງບໍ່ໄດ້ສ້າງ ກໍຄື ໂອເຄແລ້ວເນາະ ໜ້າອິນເດັກນີ້ເນາະ ເຮົາກໍຈະປິດອອກໄປເນາະ. ພວກທ່ານໄປເພີ່ມໃສ່ໜ້າອິນເດັກ ມີແຕ່ເພີ່ມປຸ່ມໃໝ່ນີ້ເນາະ ແລ້ວກໍເອົາໂຕຟອມແກ້ໄຂກັບດີລີດນີ້ມາໃສ່ກັບເພີ່ມເລກລຳດັບໂອໂຕ້ນີ້ເນາະ. ບັດນີ້ຂ້າພະເຈົ້າຈະໄປສ້າງອີກໜ້າວິວຕົວໜຶ່ງ ຄື ເອີ້ນວ່າເປັນຄຣີເອດເນາະ .blade.php ຕົວນີ້ມັນຈະເປັນໄຟລ໌ເພີ່ມໃໝ່ເນາະ. ໃນທີ່ນີ້ຂ້າພະເຈົ້າກໍໄດ້ກຽມມາແລ້ວເນາະ ເພື່ອບໍ່ໃຫ້ມັນເສຍເວລາເນາະ ຖ້າໄປອອກແບບໃໝ່ມັນຈະເສຍເວລາຫຼາຍເນາະ. ຂ້າພະເຈົ້າຈະແນບໄວ້ເນາະ ຄອນໂທລ A ກັອບປີ້ເນາະ. ຂ້າພະເຈົ້າຈະໄປແປງນີ້ ເອີ້ນວ່າປ່ຽນຈາກພາສາເນາະ ສິດນຳໃຊ້ເນາະ. ແນ່ ເອັກເທັນໄປຫາຄືເກົ່າເນາະ ເຮົາບໍ່ມີແບັກເອັນເນາະ ເລເອົາກັບອິນເດັກແລ້ວເນາະ ນີ້ເນາະ. ອັນນີ້ປ່ຽນຄຳວ່າເປັນໜ້າແລກເນາະ. ເຮົາອອກແບບຕົວໜຶ່ງແລ້ວ ຕໍ່ໄປມັນຈະບໍ່ໄດ້ອອກແບບຫຼາຍເນາະ. ນີ້ສິດນຳໃຊ້ເນາະ ໃຫ້ຫຍັງເພີ່ມໃໝ່ເນາະ. ຕົວນີ້ໄວ້ເພື່ອຈັບວາລິເດດເດີ້ ເວລາເຮົາຍັງບໍ່ໄດ້ຕີໃສ່ຂໍ້ມູນ ມັນຈະສະແດງອອກມານີ້ເນາະ. ຮູດຕົວນີ້ຈະໄປເອີ້ນໃຊ້ສະຕໍເລີຍເນາະ. ອັນນີ້ແມ່ນຫຍັງ? ຊື່ສິດຜູ້ໃຊ້ເນາະ. ທີ່ສິດຜູ້ໃຊ້ນີ້ກໍຈະໃສ່ເນມນະ ເນມໃຫ້ມັນຄ້າຍຄືກັນກັບອັນໂຕນີ້ເນາະ ຕົວນີ້ເລີຍເນາະ. ສ່ວນຫຼາຍອາຈານມັກໃສ່ຄືກັນເນາະ. ອັນນີ້ເດ້ ສິດຜູ້ໃຊ້ຄືກັນເນາະ. ອັນນີ້ມັນແບັກ ມັນກັບຄືນເນາະ ກັບຄືນ ກັບຄືນມາຫາເຮົາອິນເດັກຄືເກົ່າເນາະ. ອັນນີ້ມັນບັນທຶກເນາະ. ລອງເບິ່ງ ບັດນີ້ເຮົາໄປລອງຣີເຟຣຊເບິ່ງ ຕົວໜ້າເພີ່ມໃໝ່ນະ ຂຶ້ນມາບໍ່? ຍັງບໍ່ຂຶ້ນມາ ຍ້ອນຫຍັງ? ຍ້ອນເຮົາຍັງບໍ່ໄດ້ໄປເອີ້ນໃຊ້ຢູ່ນີ້ເນາະ. ເອີ້ນວ່າໂຕນີ້ຫັ້ນມັນຈະມີມານຳແລ້ວເນາະ. ແລ້ວເຮົາຈະໄປເອີ້ນໃຊ້ຢູ່ໃສ? ນີ້ເນາະ ມັນບໍ່ເອີ້ນຟັງຊັນນີ້ ເຮົາກໍເອີ້ນ return view ເລີຍ. View ໄປໃສເນາະ? Setting ບໍ່ dot route dot create ບໍ່? View ເຮົາຢູ່ນີ້ເນາະ view ເຮົາເນາະ. ໂອເຄ ລອງເບິ່ງບາດນີ້ ເອົາໄປເອີ້ນໃຊ້ລະ. ນີ້ເນາະ refresh ໃໝ່ ນີ້ ມັນຈະຂຶ້ນມາ ຊື່ສິດຜູ້ໃຊ້ເນາະ ກັບຄືນ ນີ້ ມັນຈະກັບຄືນ ກົດເພີ່ມໃໝ່ ເຫັນນະ ເຫັນນະ. ໂອເຄເນາະ ຖືວ່າໄຟລ໌ໂຕນີ້ ໄຟລ໌ create ນີ້ ຂ້າພະເຈົ້າຈະແນບໄວ້ເດີ ກັບໄຟລ໌ອັນໂຕ index ນີ້ ຂ້າພະເຈົ້າຈະແນບໄວ້ນຳບົດຮຽນນີ້ເດີ ເພາະວິດີໂອເຮົາບໍ່ຢາກໃຫ້ຍາວເກີນໄປເນາະ. ໂອເຄ ຂໍຂອບໃຈ.